ອ້າວ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງພໍ່ໃຫຍ່ມົນຄົນບ້ານເຫຼົ່າໜາດຄືເກົ່າພີ່ນ້ອງ. ຕອນນີ້ເຮົາກໍເປີດຄລິບຢູ່ທີ່ກາງບ້ານເດີພີ່ນ້ອງ ກາງບ້ານເຫຼົ່າໜາດ ເມືອງຈຳພອນ ແຂວງສະຫວັນນະເຂດເນາະ. ບາງຄູ່ບາງຄົນກໍຊິບໍ່ໄດ້ເຄີຍມາບ້ານເຫຼົ່າໜາດເນາະ ຫຼືວ່າພີ່ນ້ອງຢູ່ທາງຕ່າງປະເທດ ຢູ່ປະເທດໄທ ຫຼືວ່າຢູ່ທີ່ USA ກໍບໍ່ໄດ້ເຄີຍມາເນາະ. ຂະໜາດພໍ່ໃຫຍ່ມົນຄົນເຫຼົ່າໜາດນີ້ກໍຍັງບໍ່ໄດ້ຄ່ອຍຢູ່ບ້ານພີ່ນ້ອງ ອອກຈາກບ້ານ 30 ປີ ໄປທຳມາຫາກິນຢູ່ທີ່ປະເທດໄທເນາະ. ເຮົາກໍໄດ້ຫວນຄືນມາທີ່ບ້ານເຮົາ ຢູ່ທີ່ກາງບ້ານເລີຍພີ່ນ້ອງ. ນີ້ບັນຍາກາດຢູ່ທີ່ກາງບ້ານເນາະ. ແລ້ວກໍມີຮ້ານຄ້າຂອງຊຳເນາະ ສອງຝັ່ງຖະໜົນເນາະ. ຝັ່ງນັ້ນກໍເປັນຮ້ານຄ້າຂອງຊຳ ຝັ່ງນີ້ກໍຮ້ານຄ້າຂອງຊຳ ແລ້ວກໍມີສ້ອມແປງລົດນຳເນາະ. ບ້ານຂ້ອຍທາງ ສປປ ລາວ ຊິເອີ້ນວ່າແປງລົດພີ່ນ້ອງ. ເຮົາກໍຊິເຂົ້າໄປສອບຖາມ ເພາະວ່າຂ້ອຍມາແຕ່ທາງໄກທາງອື່ນ ຂ້ອຍກໍບໍ່ຮູ້ດອກວ່າຊື່ຮ້ານນີ້ເປັນຮ້ານຫຍັງ ຊ່າງຕ້າຊ່າງຫຍັງ ຂ້ອຍກໍຍັງບໍ່ຮູ້ແຫຼະພີ່ນ້ອງ. ເຮົາຊິເຂົ້າໄປສອບຖາມເພິ່ນກ່ອນເນາະ ໃຫ້ພີ່ນ້ອງເຂົ້າໄປເບິ່ງໄປຊົມນຳກັນເນາະ ພີ່ນ້ອງທັງຝັ່ງໄທ ຝັ່ງລາວ ແລະ ພີ່ນ້ອງທັງ USA ສະຫະລັດອາເມລິກາເນາະ. ຕອນນີ້ຂ້ອຍກໍມາທີ່ບ້ານເກີດ ບ້ານເຫຼົ່າໜາດ ເມືອງຈຳພອນ ແຂວງສະຫວັນນະເຂດ. ມາ ເຂົ້າໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ປາດໂທ້ ພີ່ນ້ອງເອີຍ ນີ້ທາງ ສປປ ລາວ ເຮົາເພິ່ນກໍຊິໃຊ້ຊີວິດ ຖືວ່າໃຊ້ອາຊີບແບບຊີ້ພີ່ນ້ອງ ແຕ່ວ່າເຮັດນຳຄອບຄົວເນາະ ຖືວ່າບໍ່ແມ່ນບໍລິສັດໃຫຍ່ ຫຼືວ່າບໍ່ແມ່ນທີ່ຮ້ານສ້ອມໃຫຍ່ເນາະ ກໍພໍໄດ້ລ້ຽງນຳຄອບຄົວທຳມາຫາກິນເນາະ. ເຮົາກໍຊິເຂົ້າມາເບິ່ງເນາະ ວິທີເພິ່ນເຮັດເນາະ. ມົນບ້ານນາກໍບໍ່ເຄີຍເຫັນຈັກເທື່ອ ເຮົາກໍໄປຢູ່ກຸງເທບຫຼາຍປີແລ້ວພີ່ນ້ອງເອີຍ. ນີ້ເດ້ເພິ່ນເຮັດນີ້ເນາະ. ສະບາຍດີ ສະບາຍດີ. ເອົາ ສະບາຍດີ. ສະບາຍດີເບິດທຸກຄົນ. ສະບາຍດີເບິດທຸກຜູ້ທຸກຄົນເນາະ ຜູ້ທີ່ນັ່ງຢູ່ເນາະ. ລູກຄ້າທາງນັ້ນກໍ FC ເນາະ ຈັກໜ້ອຍກໍຊິໄປທາງຮ້ານຂອງຊຳຝັ່ງນັ້ນພີ່ນ້ອງ ໄປຖາມໄປເບິດໃຫ້ພີ່ນ້ອງເບິ່ງເນາະ. ຄລິບນີ້ກໍຊິຍາວໆແດ່. ຕອນນີ້ກໍສ້ອມລົດເນາະ. ຈອດຢາງ ຈອດຢາງ. ຈອດຢາງ. ຄັນເມືອງໄທເຂົາຊິເອີ້ນປະຢາງ. ອໍ ປະຢາງ ແມ່ນ ເພິ່ນຊິຮູ້ກັນເອງດອກເນາະ ຮ້ານປະຢາງ. ໂອ້ ອັນແບບວ່າກໍໃຊ້ລົມບໍ່? ໃຊ້ປ້ຳລົມບໍ່? ໃຊ້ປ້ຳລົມເອົາ. ການຄ່າໃຊ້ຈ່າຍບໍລິການວ່າແນວໃດເນາະ? ອັນແບບວ່າສູບລົມຫັ້ນນະ ເຈົ້າບໍ່ຕ້ອງບອກກໍໄດ້ດອກ ແບບວ່າໃຊ້ຈ່າຍເທົ່ານັ້ນເທົ່ານີ້. ສູບລົມຄັ້ງໜຶ່ງນີ້ ເກັບຄ່າຢູ່ບໍ່? ມີຄົນແບບວ່າເຂົາຢາກສູບລົມຫັ້ນນະ. 2-3 ພັນກີບນີ້ແຫຼະ. ໂອ້ ຢາງລົດຈັກ ລົດໄຖກໍ 5,000 ກີບ. ສູບລົມເສີຍໆໄດ້ນີ້ພີ່ນ້ອງ. ຈອດປະຢາງນີ້ກໍ 10,000 ກີບ. ຕາມທີ່ພໍ່ໃຫຍ່ມົນຄົນເຫຼົ່າໜາດໄປຢູ່ປະເທດໄທຫຼາຍປີເນາະ ໄປຢູ່ຕາມຫ້າງຮ້ານຕ່າງໆເນາະ ເປັນລົດຮົ່ວລົດຫຍັງ ເຮົາມາສູບມາຫຍັງນີ້ ມາເຕີມລົມນີ້ ເພິ່ນບໍ່ໄດ້ເກັບຄ່າໃຊ້ຈ່າຍເດ້ພີ່ນ້ອງ. ຢູ່ພຸ້ນນະ. ເພິ່ນບໍ່ໄດ້ເກັບຄ່າໃຊ້ຈ່າຍ ແຕ່ວ່າຢູ່ຝັ່ງລາວເຮົານີ້ ເພິ່ນເກັບຄ່າໃຊ້ຈ່າຍໄດ໋. ເພິ່ນເວົ້າກີ້ນີ້ວ່າ ເກັບຄ່າໃຊ້ຈ່າຍ 2,000 ກີບພີ່ນ້ອງ. ຖ້າເປັນລົດອີແຕັກ ຫຼືວ່າລົດໄຖເດີນຕາມກໍ 5,000 ບໍ່? 5,000 ກີບພີ່ນ້ອງ. ການແຕກຕ່າງກັນເນາະ ລະຫວ່າງບ້ານຕໍ່ບ້ານ ບ້ານພີ່ເມືອງນ້ອງເນາະ. ມົນບ້ານນາກໍເຄີຍໄປຢູ່ກຸງເທບ ໃຊ້ຊີວິດຫຼາຍປີແລ້ວພີ່ນ້ອງ ເຄີຍເຂົ້າຮ້ານເນາະ ຮ້ານສ້ອມ ມັນຢູ່ ຢູ່ພຸ້ນເຂົາບໍ່ໄດ້ເກັບບໍ່ເຮີ້ຍ? ບໍ່ໄດ໋. ສູບເອົາໃຜເອົາມັນໂລດໄດ໋. ຮ້ານສ້ອມເພິ່ນຊິໄປຈັກສູບກໍສູບໂລດ. ບໍ່ໄດ້ເກັບ ສູບເອົາໂລດ ມາຮັກສູບເອງໄດ໋. ສູບຢູ່ໃນປ້ຳນະ. ສູບເອງໂລດໄດ໋ ໃນຮ້ານສ້ອມໄປຊິກໍໄດ້ ມາຈອດແລ້ວກໍ ໃນປ້ຳ ໃນປ້ຳກໍມີບໍ່? ສູບເອງ ກໍຟຣີ. ຟຣີ. ມັນໄດ້ ມັນບໍ່ໄດ້ໄດ້ ແຕ່ວ່າ ໃນປ້ຳນີ້ເຮົາຕັ້ງເອົາເລີຍ. ແຕ່ວ່າການມັນຮົ່ວມັນຫຍັງນະ ເສຍເງິນຢູ່ປະຢາງ ແຕ່ວ່າສູບນັ້ນ ມັນ ເຕີມລົມນະ ເຂົາເອີ້ນເຕີມລົມນະ. ຖ້າເວົ້າແລ້ວຄວາມລາຍໄດ້ເຂົາມັນດີ. ເຕີມລົມນະຟຣີ. ຂອງມັນບໍ່ໄດ້ເອົາເລື່ອງວ່າລົມເລີຍ ມັນເປັນໂຕອັນນັ້ນຊື່ໆ ດຶງດູດລູກຄ້າກໍວ່າແມ່ນຂອງເພິ່ນ. ເຜີໆມັນຊິເອົາຮອດນ້ຳມັນ ແຈກຮອດນ້ຳພຸ້ນແຫຼ້ວ. ນັ່ງກິນກໍແຈກນ້ຳ. ມັນລາຍໄດ້ເຂົາມັນຫຼາຍ. ແມ່ນ. ລາຍໄດ້ເຂົາໂຕໃຫຍ່ນະ ຄືກັບຂາຍນ້ຳມັນໄປ. ອັນນີ້ FC ບໍ່ນີ້? FC ພໍ່ໃຫຍ່ມົນຄົນເຫຼົ່າໜາດເດ້ນີ້ FC. ນັ່ງໄປນັ່ງມາກໍຂຳເອົາຊື່ໆເນາະ ແຕ່ລະມື້ແຕ່ລະວັນ. ມາທາງພີ້ກ່ອນບາດນີ້. ກໍຊິໄປທາງພຸ້ນ ແລ້ວກໍຊິຈົບຄລິບ. ອັນນີ້ເປັນກາງບ້ານພີ່ນ້ອງ ອັນນີ້ກາງບ້ານ ບ້ານເຫຼົ່າໜາດ ບ້ານເກີດພໍ່ໃຫຍ່ມົນ ຄົນບ້ານເຫຼົ່າໜາດ ເພາະວ່າເຮົາກະມາຢູ່ກຸງເທບຫຼາຍປີ ຫ່າງຫາຍຈາກບ້ານ ໄປໃຊ້ຊີວິດຢູ່ເມືອງກຸງຫຼາຍປີພີ່ນ້ອງ. ແມ່ນ ເຮົາກໍຊິມາ ເຮົາກໍຊິມາຮ້ານຂອງຊຳຮ້ານນີ້ເນາະ ເພິ່ນຢູ່ຢູ່ບໍ່ແມ່ຄ້ານີ້? ເຈົ້າຂອງຮ້ານນີ້ເພິ່ນຢູ່ບໍ່? ສະບາຍດີ. ໂອ້ ເພິ່ນກໍຕ້ອນຮັບຢ່າງດີເນາະ. ໂອ້ ຮ້ານເພິ່ນກໍໃຫຍ່. ສະບາຍດີ. ໂດຍ ໂດຍ ໂດຍ. ແມ່ມົນຄົນລະດາ ສະບາຍດີເດີ. ໂດຍ ຄັບ ຄັບຜົມ ຄັບ. ໂອ້ ເພິ່ນກະ ຮ້ານເພິ່ນກະໃຫຍ່ເດ້ພີ່ນ້ອງ ເພາະວ່າເຮົາກໍບໍ່ໄດ້ມາຍ່າງມາເລາະ. ນີ້ຮ້ານເພິ່ນກະໃຫຍ່ ເຮົາກໍຂໍອະນຸຍາດເດີ ຂໍອະນຸຍາດເດີ ຊິມາຣີວິວເບິ່ງຂອງເດີ. ນີ້ພີ່ນ້ອງ ທາງນີ້ເພິ່ນກະນ້ຳມັນເນາະ ນ້ຳມັນເພິ່ນກໍບໍ່ໄດ້ຢູ່ປ້ຳ ເພິ່ນກະແບບວ່າເພິ່ນຮ່າຍໃສ່ກວດເນາະ ຮ່າຍໃສ່ກວດ ເພິ່ນກະຊິຂາຍ ແຕ່ວ່າບໍ່ຮູ້ລາຄາດອກ ມົນບ້ານນາກໍໄດ້ບໍ່ຮູ້ລາຄາ. ອັນນີ້ເປັນກະບອງ ວ້າເທີພີ່ນ້ອງນີ້ ກະບອງກໍຍັງມີຢູ່ເດີນີ້ ກະບອງກໍຍັງມີໃຫ້ເຫັນ. ອັນນີ້ກໍເປັນກຸບເນາະ ກຸບ ອັນນີ້ກໍເປັນເຕົາ ຄືກັນກັບຢູ່ໄທນັ້ນແຫຼະພີ່ນ້ອງນີ້ ເປັນບົວ ຫົດນ້ຳຫົດໃນເນາະ ຕະກົງຕະກ້າ ມີໝົດພີ່ນ້ອງ ກໍປຽບເໝືອນທາງໄທນັ້ນແຫຼະເນາະ. ມີຄືກັນໝົດ. ອັນນີ້ກໍເປັນອັນໄຂ່ພີ່ນ້ອງນີ້ ໄຂ່ເປັນແຜງ ແຕ່ວ່າເຮົາກໍຊິບໍ່ໄດ້ສອບຖາມມັນລາຄາສິນຄ້ານຳເພິ່ນດອກ ເພິ່ນກໍຂາຍຕ່າງໆເນາະ ແຕ່ເຮົາກໍຊິຣີວິວຊື່ໆ ເພາະວ່າເພິ່ນຂາຍກໍເປັນສ່ວນຂອງເພິ່ນເນາະ ເພິ່ນຂາຍເທົ່າໃດກໍເນາະ. ເພິ່ນວ່າຮ້ານໄອ້ເກີນີ້ເດີ ໂອ້ ຮ້ານໄອ້ເກີບໍ່ນີ້? ຮ້ານໄອ້ເກີໄດ້. ໂອ້ ຮ້ານໄອ້ເກີ ເອົາ ນີ້ເມຍລາວເດີ ເມຍລາວນັ່ງ ເອົາ ແນະນຳຮ້ານກໍໄດ້ ແຕ່ວ່າມົນບ້ານນາກໍຈຳແຂກຄົນອື່ນໄດ້ ບໍ່ໄດ້ຮູ້ຈັກຜູ້ໃດເປັນຜູ້ໃດນະ. ໄປແຕ່ດົນແລ້ວເນາະ. ໄປຕັ້ງແຕ່ ຮ້ານຂາຍຂອງນີ້ເປັນຮ້ານໄອ້ເກີເນາະ ສ່ຳນ້ອງສ່ຳນຸ່ງ. ແມ່ນ. ຮ້ານໄອ້ເກີ ຜູ້ເວົ້າຢູ່ນີ້ກໍເປັນໃນຖານະວ່າເອື້ອຍເນາະ. ແມ່ນ. ໃນຖານະວ່າເອື້ອຍ ເອື້ອຍຂອງ ຢູ່ໃນບ້ານເຫຼົ່າໜາດນີ້ແຫຼະພີ່ນ້ອງ. ເອື້ອຍຂອງພໍ່ໃຫຍ່ມົນ. ອັນນີ້ກໍຄົນບ້ານເຫຼົ່າໜາດນີ້ ແມ່ນ ກົດໄລກົດແຊຢູ່ເລື້ອຍ ເຫັນຢູ່. ແມ່ນ ກົດໃຫ້ຢູ່ ກົດໃຫ້ຢູ່. ມາແຕ່ກຸງເທບບໍ່? ມາມື້ວານຊືນ. ຍັງບໍ່ໄດ້ລົງ. ພໍ່ໃຫຍ່ມົນຄົນບ້ານເຫຼົ່າໜາດ. ເອົ້າ ເປັນຫຍັງບໍ່ລົງ? ລົງໄປຊື່ ເອົ້າ ໄປຊື່ ໄປຫຼິ້ນແລ້ວກໍມາ ແລ້ວເຮົາແບບວ່າ ເຮົາຢູ່ມາຫຼາຍປີແລ້ວເດ້. ໂອ້ ໃຫ້ລຸ້ນລູກລຸ້ນຫຼານຢູ່ເນາະ. ມາແລ້ວ ໄປກຸງເທບ. ແມ່ນ. ລຸ້ນດຽວກັນ. ກະຫຼາຍໆກັນ. ຂ້ອຍ ໂອ້ຍ ນ້ອງຫຼາຍ ນ້ອງຫຼາຍບໍ່? ນ້ອງຫຼາຍ ເຮົາພ້ອມເມຍ ພ້ອມເມຍຜູ້ບ້ານ. ໝໍມົນນີ້ແມ່ນໃຜ? ລຸ້ນນ້ອງ ລຸ້ນນ້ອງ. ເຮົາພ້ອມເມຍຜູ້ບ້ານ. ໝໍມົນນີ້ຜູ້ທິດຜູ້ໃດ? ທິດໃຜໂຕນະ? ທິງຍັງບອກລຸ້ນເມຍຜູ້ບ້ານທິງ. ເວົ້າເຮົານະ ທິດໝໍໝື່ນບໍ່? ໝໍໝື່ນກະຂ້າມຫຼາຍຄົນເສຍນຳເດ້. ລຸ້ນນ້ອງ ລຸ້ນນ້ອງຫຼາຍ. ທິດຜູ້ຫຼາບໍ່? ທິດໝໍມືດນີ້ແຫຼ້ວ ໝໍມືດຂ້ອຍ ແລ້ວກໍຍັງມີອີກ ຈັ່ງເປັນໝໍມືດ. ຂ້ອຍນະຂັນ ມີແຕ່ຄົນຂັນ ຜູ້ເຂົາເສຍນະ. ເຮົາກໍຊ່ຳເອື້ອຍ ຊ່ຳໝໍໝອນພຸ້ນ. 53 50 ປາຍ 55 56 ແລ້ວໄດ໋. ໄອ້ໝື່ນ 53 ເນາະ. ຊ່ຳໝໍອັນໝອນຜູ້ໃດເຮົານະ. ຊ່ຳເອື້ອຍຕົວຜູ້ໃດ. ເຮົາກໍມາເບິ່ງທາງນີ້ພີ່ນ້ອງ. ເພິ່ນກໍຫ້ອຍຂາຍເນາະ. ອັນນີ້ແມ່ນຫຍັງນີ້? ຂະໜົມທາງໃດ? ໂອ້ ຂະໜົມ ເພິ່ນກໍເປັນ ຫ້ອຍເປັນພຸ້ມເປັນພວງແບບນີ້ເນາະພີ່ນ້ອງ. ແມ່ນ. ແຕ່ວ່າທາງໄທເຮົາກໍບໍ່ເຄີຍເຫັນເພິ່ນຫ້ອຍດອກ ແຕ່ວ່າເພິ່ນວາງໄວ້. ອັນນີ້ເພິ່ນຫ້ອຍ ການວ່າ ການວ່າວາງນີ້ມັນ ການວ່າຫ້ອຍນີ້ມັນແບບວ່າມ້ຽນງ່າຍເນາະ ຫ້ອຍງ່າຍ ຫຼືວ່າມ້ຽນງ່າຍ ອັນລູກຄ້າມາຊື້ກໍດຶງເອົາໂລດນີ້ເນາະ. ບໍ່ແລ້ວຢູ່ບ້ານ ຢູ່ບ້ານເຮົາ ຢູ່ເມືອງລາວນະ ຄັນບໍ່ຫ້ອຍເຂົາພັດບໍ່ເຫັນໃດ໋. ຫ້ອຍໄວ້ ຜູກແລ້ວກໍຫ້ອຍ. ເຮົາບໍ່ຫ້ອຍ ຄັນເຮົາໄປໄວ້ຢູ່ໃນ ເຂົາເຈົ້າກໍກາຍໄປ ເຂົາເຈົ້າວ່າມັນບໍ່ມີ. ອໍ ເມືອງລາວມັນຕ້ອງແນວນັ້ນ ຕ້ອງຫ້ອຍ. ແຕ່ວ່າຢູ່ປະເທດໄທນະ ເຂົາເຈົ້າມີຄົບທຸກຢ່າງ ວາງຕະກ້າ ວາງ ໃສ່ຕະກ້າ ວາງນຳຊັ້ນນີ້ແຫຼະ. ທາງບ້ານເຮົານັ້ນບໍ່ໄດ້ວາງໃສ່ຕະກ້າ ເພາະວ່າເຂົາເຈົ້າບໍ່ ເຂົາເຈົ້າເຫັນແລ້ວເຂົາເຈົ້າຈັ່ງ ຂອງຂາຍເນາະ ຂອງຂາຍ. ຢູ່ໄທນະ ຕາມຫ້າງຮ້ານເຂົາເຈົ້ານະ ໃສ່ວາງໄວ້ ແລ້ວກະເຂົາກະເອົາຕະກ້າມາເກັບ ແມ່ນ ເກັບໃສ່ ສົມມຸດວ່າຢາກໄດ້ຈັກຊິ້ນ ຈັກຊິ້ນ ຈັກຊິ້ນ ເກັບໃສ່ ບາດແລ້ວກໍມາຈ່າຍເງິນຢູ່ເຄົາເຕີ ເຈົ້ານັ່ງຢູ່ນີ້ກໍມາຈ່າຍ. ແມ່ນ. ນະ ມັນກໍນັ້ນ ບ້ານເຮົາກໍຊິ ຄົນລະແນວ ອັນນີ້ກໍຫ້ອຍໄວ້ພີ່ນ້ອງນີ້ ຫ້ອຍໄວ້ແລ້ວ. ສົງໄສມາແຕ່ໄທພີ່ນ້ອງເອີຍນີ້. ມາແຕ່ໄທ. ນີ້ຂອງໄທເດີພີ່ນ້ອງ ຂອງໄທ. ນີ້ພີ່ນ້ອງ ຢາງວົງນີ້ ຢາງວົງກະບໍລິສັດຕິດໃກ້ຂ້ອຍເດ້ ຢາງວົງ. ກະສີມືແຮງງານລາວນີ້ແຫຼະ ໄປທຳງານກຸງເທບກະພາກັນເຮັດເນາະ. ແຮງງານລາວ. ສີມືແຮງງານລາວເບິດນີ້ແຫຼະ. ໂອ້ ຢາງວົງ ຢາງເວັງ ນີ້ ຢາງມັດຜົມມັດເຜັມນີ້. ແມ່ນໆ ໂຮງງານໃກ້ຂ້ອຍເດ້ ຢາງວົງເດ້ນີ້ ນີ້ໆ ແມ່ນແລ້ວພີ່ນ້ອງ. ເພິ່ນກໍເອົາມາຂາຍ ຄືວົງນ້ອຍແທ້ ວົງຮັດກັບເຂົ້າບໍ່? ຕົວນ້ອຍ ແມ່ນ. ວົງຮັດກັບເຂົ້າ. ອັນນີ້ເປັນເຂົ້າຂົ້ວບໍ່? ຫຍັງ ງາ ງາ. ອັນນີ້ເດ? ໝາກພິກໄທ. ອັນນີ້ໝາກພິກໄທ. ພິກໄທອັນນີ້ນະ. ອັນນີ້ງາເນາະ. ແມ່ນ. ເປັນແບບນີ້ເນາະ ບ້ານເຮົາເນາະ ຂາຍຂອງຊຳ. ບ້ານເຮົາ. ເອົາ ພະຍາບານເຈົ້າໄປໃສ? ເກີໄປໃສ ຄືບໍ່ເຫັນລາວ? ໄປສວນແລ້ວ. ໂອ້ ເຮັດຮອດສວນ. ໄປສວນແລ້ວ. ລາງເທື່ອຄັນໄລຟ໌ສົດເຮັດຮອດນາແຊງ ປີນະເຫັນຢູ່. ເຫັນດີຂະໜາດ. ເຮັດຮອດນາແຊງ. ເຫັນດີແຕ່ມັນ. ຕົວເອງກໍເບິ່ງດີແທ້ມົນ. ເບິ່ງຂ້ອຍບໍ່? ຫຼາຍຂະໜາດ ຄລິບບຸນບ້ານເຮົາຫຼາຍຂະໜາດ ຂ້ອຍເບິ່ງຕັດຕໍ່ເຫັນເບິດ. ເບິ່ງດີແລ້ວ ຂ້ອຍກໍເບິ່ງດີໆໄດ໋. ລາງເທື່ອນັ້ນຂ້ອຍຫາບໍ່ເຫັນ ຫາບໍ່ເຫັນແລ້ວກໍເບິ່ງຂອງອັນຕະເກີແຫຼະ. ຢາກເບິ່ງໄດ໋ ຂ້ອຍຢາກເບິ່ງເຈົ້າໄປໄດ້ດີເດ້. ໄປນຳກຸງເທບກຸງໄທໄປເບິດແຫຼະ. ແມ່ນ ເຈົ້າໄປດີ ຢາກເບິ່ງນຳເຈົ້າ. ແມ່ນ ເຫັນນຳເຈົ້າໄດ໋. ຂອບໃຈຫຼາຍໆ ທັງອັນເຟສບຸກ ທັງອັນນັ້ນ. ເຫັນນຳເຈົ້າ ຢູ່ໃສກໍເຫັນເບິດ. ອັນນີ້ຢູທູບ ອັນນີ້ເຮັດຢູທູບ. ເຮັດຢູທູບບໍ່? ຢູທູບນຳ ແມ່ນ ເຟສບຸກນຳ. ໄປກ່ອນເດີ ຂອບໃຈຫຼາຍໆ ຂອບໃຈ ຂອບໃຈຫຼາຍໆ ໂດຍ. ຂອບໃຈຫຼາຍໆ. ໂດຍ ໂດຍ. ຊິເມືອມື້ແລງ ຮະ? ນີ້ກະທາງລົງວັດພີ່ນ້ອງ. ມາເຖິງນີ້ກໍຈະໄດ້ຂໍຈົບຄລິບໄວ້ກ່ອນພີ່ນ້ອງ. ຖ້າມັກກໍກົດໄລ ຖ້າຊອບກໍກົດແຊເດີພີ່ນ້ອງເດີ. ຂໍຂອບໃຈຜູ້ທີ່ເຂົ້າມາເບິ່ງເຂົ້າມາຊົມ. ໄປແລ້ວ ພົບກັນໃໝ່ຄລິບໜ້າ. ນີ້ພໍດີແຫຼະ ເຂົາເຫັນໜ້ອຍໆເນາະ ເຫັນໜ້ອຍໆ.